ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ແຕ່ກ່ອນອື່ນໝົດເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ພະທຳມັດທາຍ ບົດທີ 6 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ອອກອາກາດທຸກໆມື້ທາງວິທະຍຸ ທ່ານຜູ້ຟັງ, ຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ເຊິ່ງຢູ່ໃນຄື້ນຂອງຊອດເວບ ທ່ານຜູ້ຟັງ. ຫາກທ່ານຜູ້ຟັງມີວິທະຍຸ, ທ່ານຜູ້ຟັງສາມາດເຫັນໂຕ S ແລ້ວກໍໂຕ W ນັ້ນກໍຄືຊອດເວບ. ໃນຄື້ນຊອດເວບຕອນເຊົ້າກໍຄື 97 95 ທ່ານຜູ້ຟັງ, ແລ້ວກໍໃນຕອນແລງກໍຄື 12095 ນັ້ນກໍຄືຄື້ນຊອດເວບຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງໄດ້. ແລ້ວກໍທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້ ຫຼາຍໆພາກສ່ວນ. ນອກຈາກຟັງທາງວິທະຍຸແລ້ວ, ລາຍການຂອງພວກເຮົານັ້ນຍັງມີການໄລຟ໌ສົດຜ່ານທາງອິນເຕີເນັດ ທ່ານຜູ້ຟັງ, ກໍຄືໃນຢູທູບ ແລ້ວກໍໃນເຟສບຸກ. ໃນເຟສບຸກ ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ພາສາອັງກິດ ທ່ານຜູ້ຟັງ, FEBC ລາວ ພາສາອັງກິດ ທ່ານຜູ້ຟັງ, ທ່ານຜູ້ຟັງກໍຈະເຫັນໜ້າ ຫຼືວ່າເຫັນເພຈຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນນີ້, ເຊິ່ງມີ 500 ກວ່າຫົວຂໍ້ແລ້ວ ທ່ານຜູ້ຟັງ. ເຊື່ອວ່າແຕ່ລະຫົວຂໍ້ນັ້ນຈະເປັນພະພອນ ໃຫ້ແງ່ຄິດ ໃຫ້ຄວາມຮູ້ທີ່ດີສຳລັບທ່ານຜູ້ຟັງ. ແລະກໍໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນຄຳໜູນໃຈໃນຫົວຂໍ້ຕ່າງໆ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບພະພອນ ໄດ້ຮັບຟັງນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ພະເຈົ້າຜູ້ຊົງຫ້າມຄື້ນລົມພາຍຸໃຫ້ສະຫງົບລົງ, ເຊິ່ງກໍຄືອົງພະເຢຊູເຈົ້າ, ເຊິ່ງເປັນພະເຈົ້າຜູ້ຊົງມີອຳນາດບໍ່ຈຳກັດ, ມີລິດອຳນາດເໜືອທຳມະຊາດ, ເຊິ່ງພວກເຮົາສາມາດເພິ່ງພາໄດ້. ຊີວິດຂອງພວກເຮົາອາດຈະພົບກັບລົມພາຍຸຄືກັນກັບ, ແຕ່ວ່າພະເຈົ້າຊົງສາມາດເຮັດໃຫ້ສະຫງົບລົງໄດ້ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ຕາມຫຼັກເກນຂອງສາສະໜາແລ້ວ, ກ່ອນທີ່ຈະເປັນສາສະໜາທີ່ຄົບຖ້ວນສົມບູນນັ້ນ, ຕ້ອງປະກອບມີສາມດ້ານນຳກັນ ທ່ານຜູ້ຟັງ, ກໍຄືວ່າ ໜຶ່ງ ມີສາສະດາ. ສາສະດາກໍຄືຜູ້ກໍ່ຕັ້ງ, ຜູ້ເລີ່ມຕົ້ນສາສະໜານັ້ນເອງ ທ່ານຜູ້ຟັງ. ແລ້ວກໍສິ່ງທີສອງກໍຄືພະຄຳພີ. ພະຄຳພີກໍເປັນຄຳສອນ ເພື່ອໃຫ້ຜູ້ທີ່ເຊື່ອໃນສາສະໜານັ້ນປະຕິບັດຕາມຫຼັກຄຳສອນຕາມພະຄຳພີ. ແລ້ວກໍດ້ານທີສາມນັ້ນກໍຄືພິທີກຳ ທ່ານຜູ້ຟັງ, ມີພິທີກຳຕ່າງໆ. ເຊິ່ງເມື່ອມີອົງປະກອບຄົບສາມດ້ານນີ້ ກໍຈະສາມາດເອີ້ນວ່າເປັນສາສະໜາໄດ້. ທ່ານຜູ້ຟັງທີ່ເຄົາລົບ, ແຕ່ວ່າສຳລັບຄຣິສຕຽນແລ້ວ, ອົງປະກອບສາມຢ່າງນີ້ກໍຍັງບໍ່ພຽງພໍ ທ່ານຜູ້ຟັງ, ເພາະວ່າຄວາມເຊື່ອທີ່ແທ້ຈິງຂອງຄຣິສຕຽນນັ້ນ ຂຶ້ນຢູ່ກັບທາດແທ້ຂອງແຕ່ລະບຸກຄົນ ທ່ານຜູ້ຟັງ, ກໍຄືວ່າຕ້ອງມີຄວາມສຳພັນທັງສອງຝ່າຍ, ກໍຄືວ່າມີຄວາມສຳພັນລະຫວ່າງມະນຸດກັບພະເຈົ້າ, ເປັນຄວາມສຳພັນທີ່ບຸກຄົນຕໍ່ບຸກຄົນນັ້ນເອງ ທ່ານຜູ້ຟັງ. ດັ່ງນັ້ນ ມື້ນີ້ພວກເຮົາຈະມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຄວາມເຊື່ອຂອງຄຣິສຕຽນເປັນຄວາມສຳພັນລະຫວ່າງມະນຸດກັບພະເຈົ້າ, ເຊິ່ງເປັນຄວາມສຳພັນລະຫວ່າງບຸກຄົນຕໍ່ບຸກຄົນນັ້ນເອງ ທ່ານຜູ້ຟັງ. ໃຫ້ພວກເຮົາມາຮັບຟັງນຳກັນ, ກໍຄືວ່າ ທາດແທ້ຂອງຄວາມເຊື່ອທີ່ແທ້ຈິງນັ້ນ ຂຶ້ນຢູ່ກັບຄວາມສຳພັນທັງສອງຝ່າຍ. ສະນັ້ນ ພະຄຳພີກ່າວເຖິງສິ່ງທີ່ບໍ່ແມ່ນຄວາມສຳພັນທີ່ແທ້ຈິງ ທ່ານຜູ້ຟັງ. ຄວາມເຊື່ອເຫຼົ່ານັ້ນຈຶ່ງເປັນຄວາມເຊື່ອທີ່ວ່າງເປົ່າ. ຄວາມເຊື່ອທີ່ວ່າງເປົ່າກໍຄືຄວາມເຊື່ອຂອງຄົນທົ່ວໄປ ທ່ານຜູ້ຟັງ, ກໍຄື ໜຶ່ງ ຄົນທົ່ວໄປເຊື່ອໃນເທບພະເຈົ້າ, ເຊື່ອໃນຮູບປັ້ນຮູບເຄົາລົບ, ເຊິ່ງສິ່ງເຫຼົ່ານັ້ນບໍ່ໄດ້ມີຕົວຕົນ ທ່ານຜູ້ຟັງ. ສິ່ງເຫຼົ່ານັ້ນ ບໍ່ໄດ້ເປັນສິ່ງທີ່ມີຊີວິດ ແລ້ວກໍບໍ່ໄດ້ເປັນພະເຈົ້າຢ່າງແທ້ຈິງ. ໃນພະທຳເພງສັນລະເສີນບົດທີ 115 ຂໍ້ທີ 4 ເຖິງຂໍ້ທີ 8 ເຊິ່ງໄດ້ກ່າວໄວ້ວ່າ, ພະຂອງພວກເຂົານັ້ນເຮັດດ້ວຍເງິນ, ດ້ວຍຄຳ, ຖືກສ້າງຂຶ້ນມາດ້ວຍມືຂອງມະນຸດ. ພະເຫຼົ່ານີ້ມີປາກ, ແຕ່ພັດເວົ້າຈາບໍ່ເປັນ. ພະເຫຼົ່ານີ້ມີຕາ, ແຕ່ເບິ່ງບໍ່ເຫັນ. ພະເຫຼົ່ານີ້ມີຫູ, ແຕ່ບໍ່ໄດ້ຍິນ. ພະເຫຼົ່ານີ້ມີດັງ, ແຕ່ດົມກິ່ນບໍ່ໄດ້. ພະເຫຼົ່ານີ້ມີມື, ແຕ່ຈັບບາຍບໍ່ເປັນ. ພະເຫຼົ່ານີ້ມີຕີນ, ແຕ່ຍ່າງໄປມາບໍ່ໄດ້. ພະເຫຼົ່ານີ້ເຮັດໃຫ້ມີສຽງອອກຈາກລຳຄໍບໍ່ໄດ້. ຂໍໃຫ້ທຸກຄົນທີ່ສ້າງພວກພະ ແລະ ໄວ້ໃຈໃນມັນ ຈົ່ງກາຍເປັນດັ່ງຮູບປັ້ນເຫຼົ່ານັ້ນເຖີດ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະຄຳພີໄດ້ກ່າວໄວ້, ເຊິ່ງເປັນເພງສັນລະເສີນທີ່ໄດ້ກ່າວເຖິງພະຂອງຄົນທົ່ວໄປ, ກໍຄືວ່າພະຂອງບັນດາປະຊາຊາດ, ເຊິ່ງເປັນຮູບປັ້ນຮູບເຄົາລົບ, ທ່ານຜູ້ຟັງ, ເຊິ່ງກົງກັນຂ້າມກັບພະເຈົ້າທີ່ຊົນຊາດອິດສະຣາເອນເຊື່ອ. ເຊິ່ງເຂົາເຈົ້າໄດ້ກ່າວຢູ່ໃນຂໍ້ທີ 3 ໄດ້ບອກວ່າ, ພະເຈົ້າຂອງພວກຂ້ານ້ອຍຢູ່ເທິງຟ້າສະຫວັນ, ພະອົງປາດຖະໜາສິ່ງໃດກໍກະທຳສິ່ງນັ້ນ. ແມ່ນແລ້ວທ່ານຜູ້ຟັງ, ມີຄວາມແຕກຕ່າງຢ່າງຊັດເຈນລະຫວ່າງພະເຈົ້າພະຜູ້ສ້າງໂລກນີ້ ແລະ ສ້າງຈັກກະວານນີ້, ເປັນພະເຈົ້າຜູ້ຊົງມີຊີວິດຢູ່, ເປັນພະເຈົ້າຜູ້ຊົງເປັນເຈົ້າຂອງທຸກສິ່ງ, ເປັນພະເຈົ້າທີ່ກົງກັນຂ້າມກັບພະຂອງບັນດາຊົນຊາດຕ່າງໆ ຂອງບັນດາປະຊາຊາດໃນໂລກນີ້, ເຊິ່ງເປັນຮູບປັ້ນຮູບເຄົາລົບ, ເຊິ່ງບໍ່ມີຕົວຕົນ, ແລ້ວກໍເປັນຄວາມເຊື່ອທີ່ວ່າງເປົ່າ, ບໍ່ສາມາດທີ່ຈະຍຶດໄດ້, ບໍ່ສາມາດທີ່ຈະເພິ່ງພາໄດ້, ທ່ານຜູ້ຟັງ. ດັ່ງນັ້ນ, ສິ່ງທຳອິດພວກເຮົາໄດ້ເຫັນວ່າ ຄວາມເຊື່ອທີ່ວ່າງເປົ່າກໍຄືຄວາມເຊື່ອທີ່ເຊື່ອໃນຮູບປັ້ນຮູບເຄົາລົບ ເຊິ່ງບໍ່ມີຕົວຕົນ, ເຊິ່ງບໍ່ສາມາດຊ່ອຍໄດ້. ທ່ານຜູ້ຟັງທີ່ເຄົາລົບ, ໃນພະຄຣິດທຳຄຳພີ ເຊິ່ງເປັນພະຄຳຂອງພະເຈົ້າ ກໍໄດ້ບອກໃຫ້ພວກເຮົາເຫັນແບບຢ່າງຂອງຊີວິດຂອງບັນດາຄົນທີ່ເຊື່ອໃນພະເຈົ້າ, ເຊິ່ງໃນພະທຳ 1 ເທສະໂລນິກ ບົດທີ 1 ຂໍ້ທີ 9 ເປັນພະຍານໃຫ້ພວກເຮົາເຫັນວ່າ ບັນດາຜູ້ເຊື່ອຢູ່ທີ່ເມືອງເທສະໂລນິກໄດ້ເຊື່ອວາງໃຈໃນພະເຈົ້າ, ເຊິ່ງໄດ້ກ່າວໄວ້ວ່າ, ຄົນທັງໝົດເຫຼົ່ານັ້ນຕ່າງກໍເວົ້າເຖິງພວກເຈົ້າວ່າ, ພວກເຈົ້າໄດ້ຕ້ອນຮັບພວກເຮົາຢ່າງໃດ ເມື່ອພວກເຮົາໄປຢ້ຽມຢາມພວກເຈົ້າ. ແລະ ພວກເຂົາເວົ້າວ່າ, ພວກເຈົ້າໄດ້ຫັນໜີຈາກຮູບເຄົາລົບມາຫາພະເຈົ້າຢ່າງໃດ ແລະ ບົວລະບັດຮັບໃຊ້ພະເຈົ້າອົງທ່ຽງແທ້ ແລະ ຊົງຊີວິດຢູ່. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຊີວິດທີ່ເປັນແບບຢ່າງໃນຄວາມເຊື່ອ, ກໍຄືວ່າຈາກຄວາມເຊື່ອໃນຮູບປັ້ນຮູບເຄົາລົບ, ຈາກຄວາມເຊື່ອທີ່ເປັນຄວາມເຊື່ອທີ່ວ່າງເປົ່າ, ໃນທີ່ສຸດເຂົາເຈົ້າກໍມາພົບກັບພະເຈົ້າອົງທ່ຽງແທ້ ເມື່ອເຂົາເຈົ້າຟັງຂ່າວປະເສີດເລື່ອງລາວຂອງພະເຈົ້າ. ເຂົາເຈົ້າກໍໄດ້ບົວລະບັດຮັບໃຊ້ພະເຈົ້າຜູ້ຊົງທ່ຽງແທ້ ແລະ ຊົງຊີວິດຢູ່. ຄວາມເຊື່ອທີ່ວ່າງເປົ່າໃນປະເພດທີສອງກໍຄືວ່າ ເຊື່ອໃນມະນຸດ, ທ່ານຜູ້ຟັງ. ຄວາມເຊື່ອໃນມະນຸດນັ້ນກໍຍັງເປັນຄວາມເຊື່ອທີ່ວ່າງເປົ່າ, ເພາະວ່າມະນຸດນັ້ນມີຄວາມຈຳກັດ. ທີ່ມາຂອງມະນຸດກໍມີຄວາມຈຳກັດ, ກໍຄືວ່າຄົນໃດຄົນໜຶ່ງກໍເກີດມາຈາກພໍ່ແມ່ຂອງເຂົາເຈົ້າ. ສະນັ້ນ, ເຂົາເຈົ້າກໍມີຄວາມຈຳກັດໃນໂຕເອງ, ທັງຄວາມຄິດທາງດ້ານສະຕິປັນຍາ, ທາງດ້ານລິດອຳນາດ ຫຼືວ່າພະລັງອຳນາດ. ມະນຸດເຮົາກໍຈຸດຈົບກໍຄືຄວາມຕາຍ, ທ່ານຜູ້ຟັງ. ເມື່ອມະນຸດມີຄວາມຈຳກັດທາງດ້ານຄວາມຄິດ ແລ້ວກໍການກະທຳຂອງເຂົາເຈົ້າ, ເຂົາເຈົ້າກໍຍັງສ້າງຄວາມເຊື່ອ ຫຼືວ່າສ້າງສາສະໜາຂຶ້ນມາ, ສ້າງພະຂອງເຂົາເຈົ້າຂຶ້ນມາ, ເຊິ່ງເປັນຄວາມຈຳກັດເຊັ່ນດຽວກັນ, ທ່ານຜູ້ ເຊິ່ງພວກເຮົາຈະເຫັນໃນປະຫວັດສາດ, ທ່ານຜູ້ຟັງ, ຫຼືວ່າໃນຫຼາຍຍຸກຫຼາຍສະໄໝ, ມີການຍົກຄົນໃຫ້ເປັນພະເຈົ້າ, ກໍຄືວ່າໃຫ້ຄົນນັ້ນເປັນເທບພະເຈົ້າ, ຖືວ່າຄົນນັ້ນເປັນພະເຈົ້າ, ຂາບໄຫວ້ບູຊາມະນຸດໃຫ້ເປັນພະເຈົ້າ. ເຊິ່ງໃນຄວາມເປັນຈິງແລ້ວກໍເປັນມະນຸດທຳມະດາ, ເດີ່ນດິນທຳມະດາ, ມີຄວາມຈຳກັດ. ແລ້ວກໍຄົນທີ່ເພິ່ງພາມະນຸດ ແລ້ວກໍໃຫ້ມະນຸດນັ້ນເປັນທີ່ຕັ້ງໃນຊີວິດ, ໃຫ້ເປັນທີ່ເພິ່ງພາໃນຊີວິດ ກໍຄືວ່າ ຫຼັງຈາກຄົນຜູ້ນັ້ນຕາຍໄປແລ້ວ ກໍຍົກສິດໃຫ້ເຂົາເຈົ້າ, ກໍຍ້ອງຍໍເຂົາເຈົ້າ, ກໍຍົກເຂົາເຈົ້າຂຶ້ນເປັນພະເຈົ້າ, ທ່ານຜູ້ຟັງ. ມີການຂາບໄຫວ້ບູຊາຄົນທີ່ຕາຍໄປແລ້ວ, ສ້າງຮູບປັ້ນຮູບເຄົາລົບຂອງຄົນທີ່ຕາຍໄປແລ້ວ, ແລ້ວກໍມາຂາບໄຫວ້ບູຊາ, ຍົກໃຫ້ເຂົາເຈົ້ານັ້ນເປັນສິ່ງສັກສິດ, ເປັນເທບພະເຈົ້າ, ເຊິ່ງເປັນຄວາມເຊື່ອທີ່ວ່າງເປົ່າເຊັ່ນດຽວກັນ, ທ່ານຜູ້ຟັງ. ບໍ່ແມ່ນຄວາມເຊື່ອທີ່ຖືກຕ້ອງ, ບໍ່ແມ່ນຄວາມເຊື່ອທີ່ແທ້ຈິງ, ບໍ່ແມ່ນຄວາມເຊື່ອທີ່ຕັ້ງຢູ່ເທິງ ພື້ນຖານຂອງຄວາມສຳພັນລະຫວ່າງບຸກຄົນກັບບຸກຄົນ ທ່ານຜູ້ຟັງ. ແລ້ວກໍຄວາມເຊື່ອທີ່ວ່າງເປົ່າໃນປະເພດທີສາມກໍຄືວ່າ ການເຊື່ອໃນຜີມານຮ້າຍ ຫຼືວ່າຜີມານຊາຕານ ທ່ານຜູ້ຟັງ. ຜີມານຊາຕານນັ້ນ ພວກເຮົາບໍ່ສາມາດໄປເຊື່ອໄດ້, ພວກເຮົາບໍ່ສາມາດເພິ່ງພາໄດ້ ເພາະວ່າຜີມານຊາຕານນັ້ນເປັນເຈົ້າແຫ່ງຄວາມຊົ່ວຮ້າຍ, ເປັນເຈົ້າແຫ່ງຄວາມມືດ, ຈຶ່ງບໍ່ສົມຄວນທີ່ພວກເຮົາຈະໄປຂາບໄຫວ້ບູຊາ ທ່ານຜູ້ຟັງ. ຈຶ່ງບໍ່ສົມຄວນທີ່ພວກເຮົາຈະໄປຜູກພັນຊີວິດຂອງພວກເຮົາ, ຝາກຝັງຊີວິດຂອງພວກເຮົາໄວ້ກັບວິນຍານຊົ່ວຮ້າຍ, ຜີມານຊາຕານ ທ່ານຜູ້ຟັງ. ໃນພະທຳໂຢຮັນ ບົດທີ 10 ຂໍ້ທີ 10 ພະເຢຊູເຈົ້າໄດ້ກ່າວເຖິງມານຊາຕານວ່າເປັນແນວໃດ ທ່ານຜູ້ຟັງ? ໃຫ້ເຮົາເບິ່ງນຳກັນ ໃນພະທຳໂຢຮັນ ບົດທີ 10 ຂໍ້ທີ 10 ເຊິ່ງໄດ້ກ່າວໄວ້ວ່າ, ຂະໂມຍມາກໍພຽງແຕ່ຈະລັກຂ້າ ແລະ ທຳລາຍເທົ່ານັ້ນ. ຝ່າຍເຮົາໄດ້ມາ ເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າກຳລັງສອນບັນດາຜູ້ເຊື່ອພະອົງ, ກໍຄືວ່າລູກສິດຂອງພະອົງທຸກຄົນ ໃຫ້ເຊື່ອວາງໃຈໃນພະອົງ. ມານຊາຕານມັນເປັນຄືກັນກັບຄົນຂີ້ລັກ, ມັນເຂົ້າມາໃນຊີວິດໃນຄອບຄົວຂອງພວກເຮົາ. ມານຊາຕານມັນມາໃນໂລກນີ້ ມັນມາເພື່ອຈະລັກຂ້າ ແລະ ທຳລາຍ. ມັນປາດຖະໜາທີ່ຈະທຳລາຍຊີວິດຂອງມະນຸດ. ມານຊາຕານນັ້ນບໍ່ຢາກໃຫ້ມະນຸດນັ້ນມີຊີວິດທີ່ມີຄວາມສຸກ. ມານຊາຕານມັນມາຂີ້ຕົວະຫຼອກລວງ ໃຫ້ຄົນນັ້ນໄປເຊື່ອໃນສິ່ງທີ່ງົມງວາຍ, ສິ່ງທີ່ໄຮ້ປະໂຫຍດ. ມານຊາຕານມັນຢາກປິດຫູປິດໃຈມະນຸດ, ບໍ່ຢາກໃຫ້ມະນຸດຮູ້ຈັກກັບພະເຈົ້າ, ບໍ່ຢາກໃຫ້ມະນຸດຮູ້ຈັກຄວາມຈິງ. ເຊິ່ງໃນພະຄຳຂອງພະເຈົ້າ ໃນພະທຳພະນິມິດ ບົດທີ 12 ຂໍ້ທີ 9 ກໍອະທິບາຍເຖິງລັກສະນະນິດໄສ ຫຼືວ່າຕົວຕົນຂອງຜີມານຮ້າຍ, ເຊິ່ງໄດ້ກ່າວໄວ້ວ່າ, ພະຍານາກໃຫຍ່ເຊິ່ງເປັນງູດຶກດຳບັນ ທີ່ພວກເຂົາເອີ້ນວ່າມານຮ້າຍ ແລະ ມານຊາຕານ, ຜູ້ຫຼອກລວງມະນຸດທັງໂລກ, ກໍຖືກຊັດຖິ້ມລົງເສຍ ພ້ອມກັບບໍລິວານຂອງມັນ, ກໍຖືກຊັດຖິ້ມລົງເທິງແຜ່ນດິນໂລກ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າມານຊາຕານ ເຊິ່ງເປັນງູດຶກດຳບັນ ທ່ານຜູ້ຟັງ, ເປັນວິນຍານທີ່ຊົ່ວຮ້າຍ, ເປັນເຈົ້າແຫ່ງຜີມານຮ້າຍ, ມັນຫຼອກລວງມະນຸດທັງໂລກໃຫ້ຫຼົງ ທ່ານຜູ້ຟັງ. ນັ້ນກໍຄືວຽກງານຂອງຜີມານຮ້າຍ. ມານຊາຕານ ຜີມານຮ້າຍນັ້ນ ມັນດີໃຈທີ່ເຫັນມະນຸດຜິດຖຽງກັນ, ຕໍ່ສູ້ກັນ, ຂ້າກັນ. ມານຊາຕານມັນຢາກໃຫ້ມະນຸດນັ້ນຕົກເປັນທາດຂອງມັນ ແລ້ວກໍຕົກນະລົກບຶງໄຟ ທ່ານຜູ້ຟັງ. ແຕ່ວ່າພະເຢຊູເຈົ້າມາເພື່ອໃຫ້ພວກເຮົາໄດ້ຮັບຊີວິດ ແລ້ວກໍເປັນຊີວິດອັນຕະຫຼອດໄປໃນແຜ່ນດິນສະຫວັນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຄວາມເຊື່ອເປັນຄວາມສຳພັນລະຫວ່າງມະນຸດກັບພະເຈົ້າ, ເປັນຄວາມສຳພັນລະຫວ່າງບຸກຄົນກັບບຸກຄົນ ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮັບຟັງໄປແລ້ວ, ຄວາມເຊື່ອທີ່ວ່າງເປົ່າເປັນຄວາມເຊື່ອທີ່ບໍ່ໄດ້ຖືກຕ້ອງ, ພວກເຮົາໄດ້ຮຽນຮູ້ໄປແລ້ວ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮັບຟັງນຳກັນໃນຄວາມເຊື່ອທີ່ຖືກຕ້ອງ, ຄວາມສຳພັນທີ່ຖືກຕ້ອງ, ນັ້ນກໍຄືເຊື່ອວາງໃຈໃນພະເຈົ້າ ຜູ້ຊົງເປັນພະເຈົ້າຜູ້ຊົງສົມບູນແບບ. ພະເຈົ້າທີ່ສົມບູນແບບເປັນພະເຈົ້າແນວໃດ? ພວກເຮົາຈະຮຽນຮູ້ນຳກັນ. ມີຫຼາຍຄັ້ງທີ່ຊີວິດເຮົາຜະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ, ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາຜະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ, ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະ ມີພະອົງທີ່ຢືນຢູ່ຄຽງຂ້າງຂ້າ, ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ. ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ, ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ. ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ, ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ, ຂ້າຈະໄວ້ວາງໃຈພະ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຄວາມເຊື່ອເປັນຄວາມສຳພັນລະຫວ່າງມະນຸດກັບພະເຈົ້າ, ເປັນຄວາມສຳພັນລະຫວ່າງບຸກຄົນຕໍ່ບຸກຄົນ, ກໍຄືວ່າມີຄວາມສຳພັນທັງສອງຝ່າຍ, ທ່ານຜູ້ຟັງ. ເຊິ່ງໃນຊ່ວງທຳອິດພວກເຮົາໄດ້ຮຽນຮູ້ແລ້ວ, ຄວາມເຊື່ອທີ່ວ່າງເປົ່າເປັນຄວາມເຊື່ອທີ່ບໍ່ໄດ້ແນ່ນອນ, ເປັນຄວາມເຊື່ອທີ່ບໍ່ໄດ້ຖືກຕ້ອງ, ກໍຄືວ່າ ໜຶ່ງ ເຊື່ອໃນຮູບປັ້ນຮູບເຄົາລົບ, ເຊື່ອໃນຮູບປັ້ນເຊິ່ງບໍ່ມີຕົວຕົນ. ສິ່ງທີສອງ ຄວາມເຊື່ອທີ່ວ່າງເປົ່າກໍຄືການເຊື່ອໃນຕົວບຸກຄົນ, ຍົກໃຫ້ຄົນນັ້ນເປັນພະເຈົ້າ ຫຼືວ່າເມື່ອລາວຕາຍໄປແລ້ວ ຍົກໃຫ້ລາວເປັນພະເຈົ້າ, ກໍເປັນສິ່ງທີ່ບໍ່ຖືກຕ້ອງ. ແລ້ວກໍຄວາມເຊື່ອທີ່ວ່າງເປົ່າປະເພດທີສາມກໍຄື ເຊື່ອໃນຜີສາງນາງຮ້າຍ, ເຊື່ອໃນຜີມານຮ້າຍ, ເຊິ່ງເປັນຄວາມເຊື່ອທີ່ບໍ່ຖືກຕ້ອງເຊັ່ນດຽວກັນ. ໃຫ້ພວກເຮົາມາຮັບຟັງນຳກັນ, ຄວາມເຊື່ອທີ່ຖືກຕ້ອງ, ຄວາມເຊື່ອທີ່ສົມບູນແບບກໍຄື ເຊື່ອວາງໃຈໃນພະເຈົ້າຢາເວ, ທ່ານຜູ້ຟັງ, ເຊິ່ງເປັນພະເຈົ້າທີ່ສົມບູນແບບ. ພະເຈົ້າຊົງເປັນພະເຈົ້າຜູ້ຊົງເປັນຢູ່, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ, ພະອົງໄດ້ຊົງເປີດເຜີຍພະອົງເອງບອກວ່າ ເຮົາເປັນຜູ້ເຊິ່ງເຮົາເປັນ, ໝາຍເຖິງພະເຈົ້າຊົງເປັນພະເຈົ້າກ່ອນໂລກນີ້ຈະເກີດຂຶ້ນ, ກ່ອນເວລາຈະເກີດຂຶ້ນ ແລະ ເປັນພະເຈົ້າຕະຫຼອດໄປ. ບໍ່ມີຜູ້ໃດສ້າງພະອົງ. ພະເຈົ້າຊົງເປັນຢູ່ກ່ອນແລ້ວ, ເປັນພະເຈົ້າຜູ້ຊົງມີລິດອຳນາດຍິ່ງໃຫຍ່ສູງສຸດບໍ່ໄດ້ຈຳກັດ. ແລ້ວກໍພະເຈົ້າທີ່ສົມບູນແບບເປັນພະເຈົ້າແນວໃດ, ທ່ານຜູ້ຟັງ? ກໍຄືວ່າເປັນພະເຈົ້າຜູ້ຊົງສາມາດກ່າວກັບມະນຸດ. ພະອົງຊົງເປີດເຜີຍພະອົງເອງຜ່ານທາງພະຄຣິດທຳຄຳພີ ໃຫ້ພວກເຮົາໄດ້ຮູ້ວ່າມີພະເຈົ້າແທ້ ແລະ ເປັນພະເຈົ້າອົງແທ້ຈິງ. ໃນພະທຳເອສາຍາບົດທີ 46 ຂໍ້ທີ 9 ເຖິງຂໍ້ທີ 10 ໄດ້ກ່າວໄວ້ວ່າ, ຈົ່ງຈົດຈຳສິ່ງທີ່ໄດ້ເກີດຂຶ້ນແຕ່ດົນນານ, ຈົ່ງຮັບຮູ້ວ່າເຮົາແຕ່ຜູ້ດຽວທີ່ເປັນພະເຈົ້າ ແລະ ຮັບຮູ້ວ່ານອກຈາກເຮົາແລ້ວບໍ່ມີຜູ້ໃດ, ເພາະແມ່ນແຕ່ເຮົາຜູ້ດຽວທີ່ເປັນພະເຈົ້າ. ຕັ້ງແຕ່ຕົ້ນ ເຮົາໄດ້ກ່າວໄວ້ກ່ອນເຖິງສິ່ງທີ່ຈະມີມາ, ເຮົາໄດ້ບອກໄວ້ຕັ້ງແຕ່ດົນນານໃນສິ່ງທີ່ຈະເກີດຂຶ້ນ. ເຮົາບອກວ່າແຜນການຂອງເຮົາຈະບໍ່ເຄີຍລົ້ມເຫຼວ. ເຮົາເຮັດທຸກໆສິ່ງຕາມທີ່ເຮົາຢາກເຮັດ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືພະຄຣິດທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນລັກສະນະຂອງພະເຈົ້າ. ພະເຈົ້າຊົງເປັນພະເຈົ້າຜູ້ຊົງເປັນຢູ່ກ່ອນແລ້ວ. ພະອົງຢາກໃຫ້ພວກເຮົາຮຽນຮູ້ສິ່ງທີ່ເກີດຂຶ້ນຜ່ານມາ. ພະເຈົ້າຊົງຄວບຄຸມ, ພະອົງຊົງເບິ່ງແຍງ, ພະອົງຊົງມີລິດອຳນາດທີ່ອັດສະຈັນເໜືອທຳມະຊາດ ແລ້ວກໍພະເຈົ້າຊົງເປັນຜູ້ຊົງຮອບຮູ້ທຸກສິ່ງທຸກຢ່າງ, ພະອົງຊົງຮູ້ລ່ວງໜ້າ ແມ່ນແຕ່ສິ່ງທີ່ຈະເກີດຂຶ້ນໃນພາຍພາກໜ້າ, ພະອົງຊົງແຈ້ງໃຫ້ພວກເຮົາຮູ້ຕັ້ງແຕ່ເລີ່ມຕົ້ນແລ້ວວ່າມັນຈະມີຈຸດຈົບແນວໃດ, ແລ້ວກໍແຜນການຂອງພະເຈົ້ານັ້ນຈະບໍ່ລົ້ມເຫຼວ, ໝາຍເຖິງພະອົງຢາກເຮັດສິ່ງໃດ ພະອົງກໍເຮັດສິ່ງນັ້ນ, ບໍ່ໄດ້ຖືກຈຳກັດ, ທ່ານຜູ້ຟັງ. ນີ້ກໍຄືພະລັກສະນະຂອງພະເຈົ້າຜູ້ຊົງຍິ່ງໃຫຍ່, ເປັນພະເຈົ້າຜູ້ຊົງສາມາດກ່າວກັບມະນຸດໄດ້. ພະເຈົ້າຊົງເປັນພະເຈົ້າຜູ້ສ້າງຈັກກະວານນີ້, ສ້າງໂລກນີ້, ທ່ານຜູ້ຟັງ. ພະເຈົ້າທີ່ພວກເຮົາຄວນມີຄວາມສຳພັນ, ພະເຈົ້າທີ່ພວກເຮົາຄວນຈະເຊື່ອວາງໃຈ ກໍຄືເປັນພະຜູ້ສ້າງ. ເຊິ່ງໃນພະທຳໂຣມບົດທີ 11 ຂໍ້ທີ 36 ໄດ້ກ່າວໄວ້ວ່າ, ດ້ວຍວ່າສິ່ງສາລະພັດມາຈາກພະອົງ, ມີມາດ້ວຍພະອົງ ແລະ ເພື່ອພະອົງ. ຂໍໃຫ້ພະສະຫງ່າລາສີຈົ່ງເປັນຂອງພະອົງຕະຫຼອດໄປເປັນນິດເທີ້ນ. ອາເມນ. ແມ່ນແລ້ວທ່ານຜູ້ຟັງ, ສິ່ງສາລະພັດໃນໂລກນີ້, ຕົ້ນໄມ້ໃບຫຍ້າ, ພູຜາປ່າໄມ້, ແມ່ນ້ຳລຳເຊ, ສັດທຸກຊະນິດ, ແມ່ນແຕ່ມະນຸດເຮົາ, ແລ້ວກໍຈັກກະວານນີ້ ພະເຈົ້າຊົງເປັນຜູ້ສ້າງຂຶ້ນ, ເປັນມາໂດຍພະເຈົ້າ. ນັ້ນກໍຄືພະເຈົ້າຜູ້ທີ່ພວກເຮົາເຊື່ອວາງໃຈ, ເຊິ່ງເປັນພະເຈົ້າພະຜູ້ສ້າງ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ພະເຈົ້າຍັງຊົງເປັນຜູ້ຄອບຄອງປະຫວັດສາດຂອງມະນຸດທຸກຄົນ. ໃນພະທຳດານີເອນບົດທີ 4 ຂໍ້ທີ 17 ແລ້ວກໍຂໍ້ທີ 25 ໄດ້ກ່າວເຖິງຄວາມຍິ່ງໃຫຍ່ຂອງພະເຈົ້າ, ທ່ານຜູ້ຟັງ, ເຊິ່ງໄດ້ກ່າວໄວ້ວ່າ, ນີ້ແຫຼະຄືຄຳຕັດສິນຂອງຝູງເທວະດາຜູ້ອາລັກຂານັ້ນ. ສະນັ້ນ, ຈົ່ງໃຫ້ຄົນທັງປວງທຸກທີ່ທຸກບ່ອນຮູ້ວ່າ ພະເຈົ້າອົງສູງສຸດມີອຳນາດເໜືອອານາຈັກຂອງມະນຸດ ແລະ ໃຫ້ຮູ້ວ່າພະອົງສາມາດມອບອານາຈັກເຫຼົ່ານີ້ໃຫ້ຜູ້ໃດຜູ້ໜຶ່ງ ຕາມທີ່ພະອົງເລືອກເອົາກໍໄດ້, ເຖິງແມ່ນວ່າເປັນຜູ້ຕ່ຳຕ້ອຍທີ່ສຸດກໍຕາມ. ແລ້ວກໍໃນຂໍ້ທີ 25 ໄດ້ບອກວ່າ, ທ່ານຈະຖືກຂັບໄລ່ອອກຈາກສັງຄົມມະນຸດ ແລະ ຈະອາໄສຢູ່ກັບພວກສັດປ່າ. ທ່ານຈະກິນຫຍ້າເໝືອນງົວ ແລະ ນອນຢູ່ໃນກາງແຈ້ງ, ບ່ອນທີ່ມີໝອກຕົກລົງໃສ່ທ່ານເປັນເວລາ 7 ປີ, ຈົນກວ່າທ່ານຈະຍອມຮັບວ່າ ພະເຈົ້າອົງສູງສຸດຄວບຄຸມອານາຈັກຕ່າງໆຂອງມະນຸດ ແລະ ພະອົງເອົາອານາຈັກເຫຼົ່ານີ້ໃຫ້ແກ່ຜູ້ໜຶ່ງຜູ້ໃດກໍໄດ້ ຕາມທີ່ພະອົງເລືອກເອົາ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າພະຄຳພີໄດ້ເປີດເຜີຍໃຫ້ພວກເຮົາຮູ້ເຖິງພະເຈົ້າຜູ້ຊົງມີອຳນາດຍິ່ງໃຫຍ່ສູງສຸດເໜືອບັນດາປະຊາຊາດ, ເໜືອບັນດາອານາຈັກ. ເຊິ່ງຂໍ້ພະຄຳພີທີ່ພວກເຮົາອ່ານໄປຈະເຫັນວ່າ ກະສັດອົງໜຶ່ງຊື່ວ່າກະສັດເນບູກາດເນດຊາ, ເພິ່ນມີຄວາມໂອ້ອວດ, ມີຄວາມຈອງຫອງວ່າເພິ່ນນັ້ນເປັນກະສັດທີ່ຍິ່ງໃຫຍ່ ແລ້ວກໍມີອຳນາດ. ແຕ່ວ່າພະເຈົ້າໄດ້ຊົງປົດກະສັດອົງນັ້ນລົງໄປ ຈົນກວ່າເພິ່ນຈະຍອມຮັບວ່າພະເຈົ້າມີອຳນາດຄວບຄຸມໃນອານາຈັກຕ່າງໆຂອງມະນຸດ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະເຈົ້າທີ່ພວກເຮົາຄວນເຊື່ອ ແລະ ວາງໃຈ ແລະ ພະອົງຊົງເປັນພະເຈົ້າຜູ້ຊົງຄອບຄອງໃນໂລກນີ້, ໃນຈັກກະວານ, ໃນບັນດາປະຊາຊາດ, ທ່ານຜູ້ຟັງ. ພະເຈົ້າທີ່ພວກເຮົາເຊື່ອວາງໃຈກໍເປັນພະເຈົ້າຜູ້ຊົງມີຊີວິດຢູ່, ເປັນພະເຈົ້າຜູ້ຊົງເຄື່ອນໄຫວຢູ່ຕະຫຼອດເວລາ, ທ່ານຜູ້ຟັງ. ບໍ່ແມ່ນພະເຈົ້າທີ່ຢູ່ນິ່ງ, ບໍ່ແມ່ນພະເຈົ້າທີ່ເໜັງຕີງບໍ່ໄດ້, ບໍ່ແມ່ນແນວນັ້ນ. ເຊິ່ງໃນພະທຳໂຢຮານບົດທີ 5 ຂໍ້ທີ 17 ໄດ້ກ່າວໄວ້ວ່າ, ພະເຢຊູເຈົ້າໄດ້ກ່າວແກ່ພວກເຂົາວ່າ, ພະບິດາເຈົ້າຂອງເຮົາຍັງກະທຳກິດຈະການຈົນເຖິງດຽວນີ້ ແລະ ເຮົາກໍເຮັດການນັ້ນເໝືອນກັນ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າຊົງຢັ້ງຢືນວ່າ ພະເຈົ້າຊົງເປັນພະເຈົ້າຜູ້ຊົງເຮັດວຽກງານຂອງພະອົງ ແລ້ວກໍຍັງເຄື່ອນໄຫວຢູ່, ທ່ານຜູ້ຟັງ. ຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຈົ້າ ຢູ່ໃນການເບິ່ງແຍງ, ຢູ່ໃນການປົກປັກຮັກສາຂອງພະເຈົ້າ. ພະເຈົ້າທີ່ພວກເຮົາເຊື່ອວາງໃຈນັ້ນເປັນພະເຈົ້າຜູ້ຊົງສະຖິດຢູ່ໃນຊີວິດຂອງຜູ້ທີ່ເຊື່ອວາງໃຈທຸກຄົນ. ເມື່ອພວກເຮົາເຊື່ອວາງໃຈໃນຂ່າວປະເສີດເລື່ອງລາວຂອງພະເຢຊູເຈົ້າ, ພວກເຮົາກໍໄດ້ຮັບພະວິນຍານບໍລິສຸດເຈົ້າທີ່ຊົງສະຖິດຢູ່ໃນຊີວິດຂອງພວກເຮົາ. ພະອົງຈະບໍ່ປະຖິ້ມພວກເຮົາ, ພະອົງຈະບໍ່ໜີຈາກພວກເຮົາໄປ, ທ່ານຜູ້ຟັງ. ນັ້ນກໍຄືພະເຈົ້າທີ່ພວກເຮົາເຊື່ອວາງໃຈ. ດັ່ງນັ້ນ, ພວກເຮົາຈຶ່ງສາມາດສາມັກຄີທຳ, ສາມາດໂອ້ລົມກັບພະເຈົ້າໄດ້, ສາມາດອະທິຖານທູນຂໍກັບພະອົງໃນທຸກເລື່ອງລາວໄດ້, ທ່ານຜູ້ຟັງ. ພະເຈົ້າຊົງເປັນພະເຈົ້າຜູ້ຊົງຮັບຟັງພວກເຮົາ. ດັ່ງນັ້ນ, ສຸດທ້າຍກໍຄືວ່າພວກເຮົາຢາກດຳເນີນຊີວິດແນວໃດ ທີ່ພວກເຮົາຈະມີຄວາມສຳພັນ ທີ່ດີກັບພະເຈົ້າ, ເຊິ່ງເປັນຄວາມສຳພັນລະຫວ່າງບຸກຄົນກັບບຸກຄົນ. ກໍຄືວ່າພວກເຮົາຕ້ອງດຳເນີນຊີວິດໃນຄວາມສຳພັນກັບພະເຈົ້າຢ່າງສະໜິດສະໜົມ, ທ່ານຜູ້ຟັງ. ພວກເຮົາຕ້ອງມີຄວາມສະໜິດສະໜົມກັບພະເຈົ້າ, ໂອ້ລົມກັບພະເຈົ້າ, ດຳເນີນຊີວິດໃຫ້ພະອົງຊົງພໍໃຈ. ໃນພະທຳຢາໂກໂບ ບົດທີ 4 ຂໍ້ທີ 8 ໄດ້ກ່າວໄວ້ວ່າ, ເຈົ້າທັງຫຼາຍຈົ່ງເຂົ້າໃກ້ພະເຈົ້າ ແລະ ພະອົງຈະສະເດັດເຂົ້າໃກ້ພວກເຈົ້າ. ຄົນບາບທັງຫຼາຍເອີຍ, ຈົ່ງຊຳລະມືໃຫ້ສະອາດ. ຄົນສອງໃຈເອີຍ, ຈົ່ງຊຳລະໃຈຂອງຕົນໃຫ້ບໍລິສຸດ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ, ເປັນພະເຈົ້າຜູ້ຊົງຍຸຕິທຳ. ດັ່ງນັ້ນ, ຫາກພວກເຮົາຢາກມີຄວາມສຳພັນທີ່ດີກັບພະເຈົ້າ, ພວກເຮົາກໍຕ້ອງຊຳລະໃຈຂອງພວກເຮົາ, ຄວາມຄິດຈິດໃຈ, ການກະທຳ, ຄຳເວົ້າຂອງພວກເຮົານັ້ນໃຫ້ສະອາດ. ກໍຄືວ່າ ພວກເຮົາຕ້ອງຖິ້ມໃຈເກົ່າເອົາໃຈໃໝ່. ພວກເຮົາຕ້ອງປິ່ນຫຼັງໃຫ້ກັບຄວາມບາບ, ເຊົາເຮັດບາບ ແລ້ວກໍເພິ່ງພາພະເຈົ້າ. ຊີວິດຂອງພວກເຮົານັ້ນ ພະເຈົ້າຈະຊົງພໍໃຈ ແລ້ວກໍມີຄວາມສຳພັນທີ່ດີກັບພະອົງ, ທ່ານຜູ້ຟັງ. ແມ່ນແລ້ວທ່ານຜູ້ຟັງ, ເຊິ່ງສອດຄ່ອງກັບພະຄຣິດທຳຄຳພີໃນພະທຳ 1 ເທສະໂລນິກ ບົດທີ 1 ຂໍ້ທີ 9 ເຊິ່ງໄດ້ກ່າວໄວ້ວ່າ, ຄົນທັງໝົດເຫຼົ່ານັ້ນຕ່າງກໍເວົ້າເຖິງພວກເຈົ້າວ່າ, ພວກເຈົ້າໄດ້ຕ້ອນຮັບພວກເຮົາຢ່າງໃດ ເມື່ອພວກເຮົາມາຢ້ຽມຢາມພວກເຈົ້າ, ແລະ ພວກເຂົາເວົ້າວ່າ, ພວກເຈົ້າໄດ້ຫັນໜີຈາກຮູບເຄົາລົບມາຫາພະເຈົ້າຢ່າງໃດ, ເພື່ອບົວລະບັດຮັບໃຊ້ພະເຈົ້າອົງທ່ຽງແທ້ ແລະ ຊົງຊີວິດຢູ່. ແລ້ວກໍການທີ່ພວກເຮົາຢາກມີຄວາມສຳພັນທີ່ດີກັບພະເຈົ້າ, ພວກເຮົາກໍຕ້ອງບົວລະບັດຮັບໃຊ້ພະອົງ, ເປັນຄວາມສຳພັນທີ່ດີກັບພະເຈົ້າ. ການບົວລະບັດຮັບໃຊ້ພະເຈົ້າກໍຄືການເຊື່ອຟັງພະອົງ. ພວກເຮົາຕ້ອງຟັງຄຳສັ່ງສອນຂອງພະເຈົ້າ ແລ້ວກໍປະຕິບັດຕາມຄຳສັ່ງສອນຂອງພະເຈົ້າ. ພະອົງຈະໄດ້ອວຍພອນຊີວິດຂອງພວກເຮົາ, ພະອົງຊົງພໍໃຈໃນຊີວິດຂອງພວກເຮົາ. ໃນພະທຳໂຢຮັນບົດທີ 15 ຂໍ້ທີ 5 ແລ້ວກໍຂໍ້ທີ 7 ໄດ້ກ່າວໄວ້ວ່າ, ເຮົາເປັນເຄືອອະງຸ່ນ, ພວກເຈົ້າເປັນກິ່ງ. ຜູ້ໃດທີ່ຢູ່ໃນເຮົາ ແລະ ເຮົາຢູ່ໃນຜູ້ນັ້ນ, ຜູ້ນັ້ນແຫຼະຈະເກີດຜົນຫຼາຍ, ເພາະຖ້າແຍກຈາກເຮົາແລ້ວ, ພວກເຈົ້າບໍ່ສາມາດເຮັດສິ່ງໃດໄດ້. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າ ພະອົງຊົງກ່າວເຖິງພະອົງເອງວ່າ ພະອົງເປັນຄືກັນກັບເຄືອອະງຸ່ນ, ພວກເຮົາເປັນກິ່ງ, ກິ່ງກໍຕ້ອງຕິດກັບເຄືອ ຈຶ່ງຈະໄດ້ເກີດຜົນ, ທ່ານຜູ້ຟັງ, ເກີດດອກອອກຜົນ ແລ້ວກໍມີຊີວິດທີ່ປ່ຽນແປງໃໝ່. ຂໍ້ທີ 7 ໄດ້ບອກວ່າ, ຖ້າເຈົ້າທັງຫຼາຍເຂົ້າສະໜິດຢູ່ໃນເຮົາ ແລະ ຖ້ອຍຄຳຂອງເຮົາຝັງຢູ່ໃນພວກເຈົ້າແລ້ວ, ພວກເຈົ້າປາດຖະໜາສິ່ງໃດຈົ່ງຂໍ ແລ້ວສິ່ງນັ້ນຈະເກີດມີແກ່ພວກເຈົ້າ. ແມ່ນແລ້ວທ່ານຜູ້ຟັງ, ຫາກພວກເຮົາມີຊີວິດທີ່ສະໜິດສະໜົມ, ມີຄວາມສຳພັນທີ່ດີກັບພະເຈົ້າ, ຕິດສະໜິດກັບພະອົງ, ຊີວິດຂອງພວກເຮົາກໍຈະໄດ້ຮັບການອວຍພະພອນ, ບໍ່ວ່າພວກເຮົາຈະຂໍສິ່ງໃດ, ພວກເຮົາກໍຈະໄດ້ສິ່ງນັ້ນ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຄວາມເຊື່ອຂອງຄຣິສຕຽນບໍ່ແມ່ນຄວາມເຊື່ອທີ່ເປັນຄວາມສຳພັນໃນສາສະໜາ, ບໍ່ແມ່ນການເຊື່ອໃນນາມ ຫຼືວ່າເຊື່ອແຕ່ໃນພິທີກຳສາສະໜາ, ບໍ່ແມ່ນແນວນັ້ນ, ແຕ່ມັນເປັນຄວາມສຳພັນທີ່ແໜ້ນແຟ້ນລະຫວ່າງເຮົາກັບພະເຈົ້າ ທີ່ພວກເຮົາເຊື່ອວາງໃຈ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ພວກເຮົາທຸກຄົນຄວນມີຄວາມສຳພັນທີ່ດີ, ມີຄວາມສຳພັນທີ່ແທ້ຈິງ, ມີຄວາມສຳພັນທີ່ສະໜິດສະໜົມກັບພະເຈົ້າຢູ່ຕະຫຼອດເວລາໃນຊີວິດຂອງພວກເຮົາ. ຂອບພະຄຸນພະເຈົ້າ. ພະເຈົ້າພະອົງຊົງຮັກພວກເຮົາເຂົ້າໃຈ ແລ້ວກໍພວກເຮົາສາມາດໂອ້ລົມໄດ້, ພວກເຮົາສາມາດຟັງສຽງຂອງພະເຈົ້າໄດ້ ແລະ ພວກເຮົາຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າເກີດຂຶ້ນໃນຊີວິດຂອງພວກເຮົາ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ຄວາມເຊື່ອເປັນຄວາມສຳພັນລະຫວ່າງມະນຸດກັບພະເຈົ້າ, ເປັນຄວາມສຳພັນລະຫວ່າງບຸກຄົນກັບບຸກຄົນ, ເຊິ່ງເປັນຄວາມເຊື່ອທີ່ແທ້ຈິງ, ບໍ່ແມ່ນຄວາມເຊື່ອທີ່ວ່າງເປົ່າ. ທ່ານຜູ້ຟັງ, ຫວັງຢ່າງຍິ່ງວ່າທ່ານຜູ້ຟັງຈະໄດ້ຮັບພະພອນ ແລະ ສາມາດແບ່ງປັນຄວາມເຊື່ອຂອງທ່ານຜູ້ຟັງໃຫ້ກັບຄົນອື່ນໆໄດ້. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.